ຊ່າງນ້ຳເພິ່ນມາແລ້ວເນາະ. ໂດຍ ສະບາຍດີອ້າຍ. ສະບາຍດີ ສະບາຍດີ. ມາກັນຈັກຄົນເນາະນີ້ເນາະ? ສີ່ຄົນ. ສີ່ຄົນ. ແມ່ນ. ອ້າຍມາສີ່ຄົນ. ໂອ້ ພີ່ນ້ອງເອີຍ ຄັກແລ້ວແບບນີ້. ເພິ່ນວ່າຢາກເຈາະເຂົ້າບໍ່ ຫຼືຊິເອົາຂຶ້ນເທິງ ຢາກຖາມເພິ່ນ. ເພິ່ນວ່າຢາກໃຫ້ເຈາະ ເຈາະແລ້ວມັນຕ້ອງໄດ້ໂປ້ປູນໃໝ່. ມັນຊິບໍ່ງາມເນາະ. ແມ່ນ ມີແຕ່ເພິ່ນມີຊ່າງມີຫຍັງມາໂປ້ຄືນຫຼັງ ກໍມາໂປ້. ເອົາຂຶ້ນຊີ້ກໍໄດ້ ແລ້ວກໍຮັບທົບລົງເນາະ. ຊິງ່າຍກວ່າ. ມັນຊິງ່າຍກວ່າ. ແມ່ນ ມັນຈັ່ງບໍ່ເພອີກເນາະ. ເອົາເຂົ້າພີ້ກໍໄດ້ ອັນເລັມໂບ້ເອີຍ. ໂດຍ. ກໍໃຫ້ອ້າຍເພິ່ນແນບອັນນັ້ນໃສ່ເນາະ. ແມ່ນ ງ່າຍປານໃດເດ້ນີ້. ໂດຍ ຕົວນັ້ນພີ້ ຕົວໜຶ່ງແນວເຂົ້ານີ້ ຕົວໜຶ່ງແນວໄວ້ນອກນີ້ໃຫ້. ໂດຍ ໂດຍ. ເພິ່ນກໍຈະລິ້ງໄປເຮັດສວນເຮັດຫຍັງເພິ່ນ. ໂອ້ ແຖຫົວບໍ່? ໂດຍ. ໂອ້ ຢ້ານມັນເຫົ່າຫຼາຍ ຢ້ານ. ເພິ່ນໂກນຫົວ. ໂດຍ. ຫຼອດກອກບາດນີ້ ພີ່ນ້ອງ ເຢັນຈ້ອຍໆເນາະ. ເອົາ ອີຫຼ້າ ຮັບເອົາເງິນຂອງແມ່ເຈົ້າກ່ອນເນາະ. ນົບມື ເອົາ ນົບມືນຳແມ່ເພິ່ນ. ໂດຍ. ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນຄືເກົ່າເດີ. ມື້ນີ້ພີ່ນ້ອງເອີຍ ບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍເນາະ ຄຽງກາຍເຂົ້າມາບ້ານແກ້ງຈອງເດີເນາະ ພີ່ນ້ອງເນາະ. ມາເປັນສະພານບຸນໃຫ້ທາງເອື້ອຍໃຈດີອີກແລ້ວພີ່ນ້ອງເອີຍເນາະ. ກໍຕ້ອງຂໍຂອບມຸກຂອບໃຈເດີເນາະ ຂໍຂອບບຸນຂອບຄຸນທາງເອື້ອຍອານິສາພີ່ນ້ອງເອີຍເນາະ ທີ່ເພິ່ນຍັງບໍ່ປະບໍ່ຖິ້ມ ແລ້ວກໍມອງເຫັນຄວາມສຳຄັນຄອບຄົວຂອງລູກວິ ວ່າຊັ້ນພີ່ນ້ອງເອີຍເນາະ. ອາກາດຮ້ອນໆ ຕອນທ່ຽງໆ ພີ່ນ້ອງເອີຍ ມື້ນີ້ເນາະ. ເນາະ ກະຫຼາຍຄູ່ຫຼາຍຄົນພີ່ນ້ອງເອີຍເນາະ ຄອມເມັນມາກະຫຼາຍໆເດ້ເນາະ. ການຊ່ວຍເຫຼືອຂອງພວກເຮົານີ້ ຂ້ອນຂ້າງຈະກະຈຸກໂພດວ່າຊັ້ນພີ່ນ້ອງເອີຍເນາະ. ຖົມແຕ່ໝ່ອງດຽວ ເຮືອນຊານບ້ານຊ່ອງເພິ່ນສຳເລັດຮຽບຮ້ອຍແລ້ວກະແບ່ງໃຫ້ຄອບຄົວອື່ນນຳແດ່ວ່າຊັ້ນເນາະ. ຢ່າລົງແຕ່ໝ່ອງດຽວຫຼາຍວ່າຊັ້ນພີ່ນ້ອງເອີຍເນາະ ແບ່ງປັນກັນ ຈັດສັນໃຫ້ເພິ່ນຫຼາຍໂພດ ມັນເກີນຄວາມຈຳເປັນວ່າຊັ້ນພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະຕ້ອງໃຫ້ກຽດເດີພີ່ນ້ອງເດີເນາະ ໃຫ້ກຽດຜູ້ທີ່ເພິ່ນເຮັດບຸນນຳເນາະ ໃຫ້ການສະໜັບສະໜູນທາງຜູ້ໃຈດີ ຜູ້ທີ່ເພິ່ນເຮັດບຸນເນາະ ເພາະວ່າການທີ່ເພິ່ນຊ່ວຍຄອບຄົວໜຶ່ງເນາະ ບໍ່ໃຫ້ຖືວ່າກະຈຸກແລ້ວກັນພີ່ນ້ອງເອີຍ ເພາະວ່າມັນເກີດຈາກຄວາມຮັກເນາະ ແລ້ວກະຖືກຊະຕາໃນເຂດນັ້ນໆ ເພິ່ນຈັ່ງຊ່ວຍຫັ້ນນະພີ່ນ້ອງເອີຍເນາະ. ເຮົາກະໃຫ້ກຽດຜູ້ທີ່ເພິ່ນເຮັດບຸນສົນທານເນາະ ກະບໍ່ຢາກໃຫ້ດຣາມາວ່າກະຈຸກແຕ່ໝ່ອງດຽວວ່າຊັ້ນຊະພີ່ນ້ອງເອີຍເນາະ. ການທີ່ເພິ່ນຊົດຊ່ວຍໃຫ້ຄອບຄົວໜຶ່ງສົມບູນແບບ ມັນກະເປັນສິ່ງທີ່ດີແລ້ວເນາະພີ່ນ້ອງເນາະ. ເຮົາຄວນສະໜັບສະໜູນ ແລະກະໃຫ້ກຽດຜູ້ທີ່ເພິ່ນເຮັດບຸນວ່າຊັ້ນຊະພີ່ນ້ອງເອີຍເນາະ. ຍົກຕົວຢ່າງມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນເຂົ້າມາດຳເນີນການເລື່ອງໃສ່ນ້ຳພີ່ນ້ອງເອີຍເນາະ ປະປາໃຫ້ທາງນ້ອງວິ ແລະ ແລມໂບ້ ເພື່ອຄວາມສະດວກສະບາຍໃນການໃຊ້ນ້ຳເນາະ. ຄືນ້ຳນີ້ຄືປັດໄຈສຳຄັນໃນການໃຊ້ຊີວິດດຳລົງຊີບພີ່ນ້ອງເອີຍເນາະ ຂາດນ້ຳບໍ່ໄດ້ເດ້ພີ່ນ້ອງເອີຍເນາະ. ເຮືອນຊານບ້ານຊ່ອງຊິສວຍຊິງົດຊິງາມສ່ຳໃດກໍຕາມ ຖ້າບໍ່ມີນ້ຳບໍ່ມີໃນ ກະອາດຊິເຮັດໃຫ້ເຮືອນຊານບ້ານຊ່ອງນັ້ນເສົ້າໝອງໄດ້ພີ່ນ້ອງເອີຍເນາະ. ຈັ່ງໃດກະພິຈາລະນາ ແລະກະເບິ່ງຊົມນຳກັນອີກລອບໜຶ່ງ. ມື້ນີ້ເນາະ ທາງບ່າວຈັນເຂົ້າມາພ້ອມກັບນັດຊ່າງເພິ່ນມາຮຽບຮ້ອຍ ເພິ່ນເຫັນເພິ່ນມາແລ້ວພີ່ນ້ອງເອີຍເນາະ ກຳລັງກຸມຂະມຸມກັນຢູ່ ກຳລັງຊິໃສ່ກັອກເດີນເຂົ້າຫ້ອງນ້ຳ ແລະກະຊິໃສ່ຕິດຕັ້ງມໍເຕີເນາະ. ກະສ່ວນໃຊ້ຈ່າຍເພີ່ມພາລະໃຫ້ເພິ່ນນີ້ກະ ອັນນັ້ນມັນສິ່ງຕ້ອງມີເນາະ ພີ່ນ້ອງເນາະ. ເຮົາມີສິ່ງທີ່ໃຊ້ສະດວກສະບາຍ ເຮົາກໍຕ້ອງມີຄ່າໃຊ້ຈ່າຍເປັນທຳມະດາເນາະ. ກະຍິນດີ ແລະ ດີໃຈນຳນ້ອງເພິ່ນດ້ວຍກັນພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະຫິ້ວໄມ້ແຂວນ ຫຼືວ່າອີ່ຫຍັງພີ່ນ້ອງເອີຍເນາະ ທີ່ຕາກເສື້ອຜ້າມາໃຫ້ເນາະ ຫ້ອຍໃຫ້ນ້ອງເພິ່ນໄວ້ຊັກຊົງຊັກເສື້ອໄດ້ໄວ້ນັ້ນພີ່ນ້ອງເອີຍ ສາມແພັກໃຫຍ່ໆ ວ່າຈັນຊື້ມາໃຫ້ເນາະ. ໄປ ເຂົ້າໄປເບິ່ງໄປຊົມການເຂົ້ານ້ຳປະປານ້ອງວິນຳກັນພີ່ນ້ອງເອີຍ ເປັນແນວໃດແລ້ວ ຮອດໃສແລ້ວ ໄປເນາະ ໄປເບິ່ງໄປຊົມພ້ອມກັນເລີຍພີ່ນ້ອງເອີຍ. ໂທ້ ໂອ້ຍ ພີ່ນ້ອງເອີຍເນາະ ອັນນີ້ຍັງບໍ່ທັນໄດ້ ຝົນຍັງບໍ່ ຟ້າບໍ່ໄດ້ຕົກຈັກເທື່ອເນາະ ຟ້າຝົນຕົກພຸ້ນແຫຼະ ເບິ່ງກັນອີກທີໜຶ່ງວ່າມັນຊິເຈີນບໍ່ ບໍ່ເຈີນບໍ່ເນາະ. ປາໂທ້ ຕົ້ນໝາກລຳໄຍພີ່ນ້ອງເອີຍເນາະ ຖ້າໄປບັກຖິ້ມນີ້ເສຍດາຍຢ່າງໃຫຍ່ເລີຍນີ້ພີ່ນ້ອງເອີຍເນາະ. ກວ່າຊິປູກໄດ້ຕົ້ນສ່ຳນີ້ນີ້ ໂອ້ຍ ບໍ່ແມ່ນງ່າຍເນາະ. ຮົ່ມເຢັນແລ້ວກໍໄດ້ກິນໝາກນຳພີ່ນ້ອງເອີຍ. ປາໂທ້ ເຮືອນຊານບ້ານຊ່ອງເພິ່ນກໍຫຼັງເອິງເຕິງຄືເກົ່າເນາະ ບໍ່ໄດ້ຫຼ້າບໍ່ໄດ້ລົງ ເດືອມມາບໆຢູ່ພີ່ນ້ອງເອີຍທາງນີ້. ໂອ້ຍ ໃສ ແລມໂບ້ ສະບາຍດີ. ສະບາຍດີ. ໂອ້ ສະບາຍດີ ສະບາຍດີເນາະ. ໂອ້ ທີມງານສ້າງນ້ຳເພິ່ນມາແລ້ວເນາະ. ໂດຍ ສະບາຍດີອ້າຍ. ສະບາຍດີ ສະບາຍດີ. ມາກັນຈັກຄົນເນາະນີ້ເນາະ? ສີ່ຄົນ. ສີ່ຄົນ. ແມ່ນ. ອ້າຍມາສີ່ຄົນ. ໂອ້ ພີ່ນ້ອງເອີຍ ຄັກແລ້ວແບບນີ້. ເບິ່ງໆເນາະ ອັນນີ້ກໍບໍ່ຄ່ອຍເຢັນໃຊ່ໄໝອ້າຍເອີຍເນາະ ໄດ້ຢູ່ບໍ່? ໂດຍ ໂດຍ ນ້ຳເດີອ້າຍເດີ. ນ້ຳ ລົງມາລ່ຳລວຍ. ໂດຍ ລ່ຳລວຍ. ຮອດຂັ້ນຕອນໃດແລ້ວອ້າຍນີ້? ຊິແລ້ວແຫຼະ. ຊິແລ້ວເລີຍບໍ່? ຫ້ວຍ ໄວແທ້ ສາຍຈວດແທ້ເນາະ. ບໍ່ຮູ້ແຕ່ບ່ອນ ເຈາະ ແຕ່ວ່າເພິ່ນຢາກເຈາະເຂົ້າບໍ່ ຫຼືຊິເອົາຂຶ້ນເທິງ ຢາກຖາມເພິ່ນ. ເພິ່ນວ່າຢາກໃຫ້ເຈາະ ເຈາະແລ້ວມັນຕ້ອງໄດ້ໂປ້ປູນໃໝ່. ມັນຊິບໍ່ງາມເນາະ. ແມ່ນ ມີແຕ່ເພິ່ນມີຊ່າງມີຫຍັງມາໂປ້ຄືນຫຼັງກໍມາໂປ້. ເອົາຂຶ້ນຊີ້ກໍໄດ້ ແລ້ວກໍຫັກທົບລົງເນາະ. ຊິງ່າຍກວ່າ ມັນຊິງ່າຍກວ່າ. ແມ່ນ ມັນຈັ່ງບໍ່ເພອີກເນາະ. ເອົາເຂົ້າພີ້ກໍໄດ້ ອັນແລມໂບ້ເອີຍ. ໂດຍ. ກໍໃຫ້ອ້າຍເພິ່ນແນບອັນນັ້ນໃສ່ເນາະ. ແມ່ນ ເຮັດໃຫ້ງາມໆ. ໂດຍ ມັນຈັ່ງບໍ່ໄດ້ເຈາະ ມັນຈັ່ງບໍ່ມີຮອຍແປ້ວເນາະ. ໂດຍ. ມັນຜາງາມໆ ໄດ້ໄປເຈາະເພິ່ນ ຢ້ານມັນຂີ້ຮ້າຍ. ບໍ່ໄດ້ໂປ້ປູນອີກເດີ ສີໃໝ່. ເອົາຕາມອັນທີ່ສະດວກຂອງອ້າຍກໍແລ້ວກັນເນາະ. ພໍໄດ້ໃຫ້ນ້ອງເພິ່ນເປີດພັກອັນນ້ຳຢູ່ຂ້າງໃນຫັ້ນແຫຼະ ວ່າຊັ້ນຊະ. ຂ້າງນອກເພິ່ນກໍຊິຕໍ່ໄປອີກວ່າ ໄດ້ຍິນເພິ່ນວ່າ ເພິ່ນຢາກໄດ້ອີກວ່າ. ໂອ້ ໃຫ້ມີປັກອີກປັກໜຶ່ງ ພໍໄດ້ອັນ ແມ່ນ ອັນອາບ ເພິ່ນຢາກລິ້ງໄປບ່ອນອື່ນ ບ່ອນທາງໜ້າ. ໄດ້ ໄດ້ ໄດ້. ສວນເພິ່ນຫຍັງ ເຮົາກໍຊິໃສ່ກັອກໄວ້ໃຫ້ຢູ່ນີ້. ໂດຍ ໂດຍ ໄດ້ ໄດ້ ປະຕູແດງໄວ້ໃຫ້ອີກສາມທາງ. ໂດຍ ອ້າຍ ໂດຍ. ເຮັດໃຫ້ນ້ອງເພິ່ນນີ້ເດີ ອ້າຍເດີ. ໂອ້ ບັດນີ້ເພິ່ນເຈາະອັນນີ້ພີ່ນ້ອງເອີຍເນາະ. ແມ່ນ. ເພິ່ນກໍບໍ່ແມ່ນງ່າຍປານໃດເດ້ນີ້. ຄົນໜຶ່ງແນວເຂົ້ານີ້ ຕົວໜຶ່ງແນວໄວ້ນອກນີ້ໃຫ້. ໂດຍ ໂດຍ. ເພິ່ນກໍຈະລິ້ງໄປເຮັດສວນເຮັດຫຍັງເພິ່ນ. ໂອ້ ພີ່ນ້ອງເອີຍເນາະ. ເຮັດນີ້ຕໍ່ໄປເນາະ ງ່າຍ ມີຄອບຄົວ. ເອົາ ຂໍໂທດຂໍອະໄພເດີ ເດີ ຂໍຖາມແດ່ເນາະ ອັນແບບສຳນັກງານອັນຕັ້ງຢູ່ໃສອ້າຍນີ້ ອັນແບບວ່າສູນ? ບ້ານທ່າໂຄ້ງ. ບ້ານທ່າໂຄ້ງ ເມືອງເຊໂປນເຮົານີ້ແຫຼະ. ບ້ານທ່າໂຄ້ງຢູ່ທາງໃດເກາະ? ບ້ານທ່າໂຄ້ງນີ້ເດ້ ຕິດກັບຂົວເຊບັ້ງຫຽງ. ອໍ ໂດຍ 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 ເດີນສາຍທົ່ວເບິດເລີຍແຖວນີ້ເນາະ. ແມ່ນໆ ເຮົາຮັບຜິດຊອບເຂດນັ້ນ ເຂດບໍ່ບາດານ ໂຕນີ້ເພິ່ນເຂດບໍ່ບາດານ ບໍ່ໄດ້ລິ້ງກັນກັບລະບົບໂຮງງານເນາະ. ອໍ. ລະບົບໂຮງງານນະມີແຕ່ຫົກບ້ານ. ໂອ້ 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 ໂດຍ. ບ້ານເທດສະບານ. ໂດຍ ໂດຍ. ເຂດນອກນີ້ແມ່ນລະບົບບາດານ ມີເຊໂປນເກົ່າ, ຫ້ວຍແຈ້ງ, ເມືອງແສນ ແລ້ວກໍເມືອງຈັນ. ໂອ້ ໂດຍ ໂດຍ. ເຂດນີ້ນີ້ແມ່ນສີ່ຫ້າບ້ານນະ. ໂດຍ. ລະບົບບາດານແຍກກັນ. ເນາະ ພີ່ນ້ອງເນາະ. ເມືອງຈັນກໍອີກລະບົບໜຶ່ງ. ໂດຍ ເພາະວ່າເປັນເຂດແລກຂອງບ່າວຈັນ ພີ່ນ້ອງເອີຍ ທີ່ປະສານທາງນ້ຳປະປາເພິ່ນເນາະ ເຂົ້າມາໃຫ້ຄອບຄົວທີ່ຮັບຜິດຊອບ ກະບໍ່ຮູ້ທີ່ໄປທີ່ມາແດ່ ກໍຂໍຖາມແດ່ເນາະ ອ້າຍເນາະ. ເພາະເບື້ອງຕົ້ນເພິ່ນໃຫ້ຟຣີ. ໂອ້. ເພິ່ນໃຫ້ທຸກຄອບຄົວເລີຍນະ. ໂຄງການເພິ່ນໃຫ້ຟຣີ ໂຕນີ້ເປັນໂຄງການຟຣີຂອງອັນ ໂຄງການຂອງຢູໂຣບ. ອໍ. ສະຫະພາບຢູໂຣບ. ໂດຍ ໂດຍ. ສະໜັບສະໜູນໂຄງການຊັນວິບ. ເລີ່ມແຕ່ປີ 2020 ສຳເລັດປີ 2022. ອໍ ໂດຍ. ແລ້ວກໍເລີ່ມບໍລິການມາແຕ່ປີ 2022 ເລີຍ. ໂດຍ ພີ່ນ້ອງເອີຍເນາະ. ເອົາ ກະນ້ຳຄືປັດໄຈສຳຄັນເນາະ ອ້າຍເນາະ ການໃຊ້ຊີວິດ ພີ່ນ້ອງ ອາບ ສະສາງຮ່າງກາຍ ຫຼືວ່າຫົດຜັກຫົດຫຍ້າເນາະ. ແມ່ນ. ກະຢູ່ທີ່ເຮົາໃຊ້ ພີ່ນ້ອງເອີຍ ບາດນີ້ໃຊ້ຫຼາຍກໍເສຍຫຼາຍເງິນເນາະ ໃຊ້ໜ້ອຍກໍເສຍໜ້ອຍ. ໃຊ້ອັນເບິດມື້ເບິດເວັນ ຫ້ວຍ ອາບແຕ່ນ້ຳກໍ ຫ້ວຍ ກໍເປືອງຄືກັນເດ້ເນາະ. ເປົ້າໝາຍກໍຢາກໃຫ້ເຂົ້າເຖິງນ້ຳສະອາດ. ເປັນຢູ່ພໍກິນເປັນຫຼັກ. ໂດຍ ໂດຍ. ເລີ່ມຕົ້ນແລ້ວເຮົາຕົວນັ້ນກ່ອນ. ແມ່ນເນາະ. ສ່ວນຕົວອື່ນໃຊ້ລ້າງຖ້ວຍລ້າງບ່ວງ ອາບນ້ຳອາບໃນນີ້ຈັ່ງວ່າ. ແມ່ນ. ແລ້ວແຕ່ກຳລັງແຮງຂອງແຕ່ລະຄອບຄົວ. ໂດຍ. ແລ້ວແຕ່ເຮົາທີ່ພິຈາລະນາເອົາຕົວນັ້ນ. ອັນນີ້ຄອບຄົວນີ້ເພິ່ນວ່າເພິ່ນຢາກເອົາເຂົ້າມານີ້ ຫຼັກໆກໍຢາກກິນນຳໄດ້ເພິ່ນວ່າໄດ້. ແມ່ນ ໄດ້ ໄດ້ບໍ່? ນີ້ກໍໄດ້ ໄດ້ ເປັນຢູ່ພໍກິນໄດ້ສະບາຍ. ເຮົາຕ້ອງຕົ້ມແຫຼະເນາະ. ແມ່ນ ມັນມີຄໍລີນເດ້. ຫຼືວ່າເປີດໄວ້ມື້ໜຶ່ງສອງມື້ ໃຫ້ກິ່ນມັນຈາງ. ເຮົາກໍກິນປົກກະຕິ. ໂດຍ. ຖ້າເຮົາໃສ່ເລີຍມັນກໍກິນ. ແມ່ນແຫຼະ ມັນນ້ຳອັນນັ້ນ ນ້ຳປະປາເນາະ ພີ່ນ້ອງເນາະ ມັນບໍ່ຄືນ້ຳມັນແຮ່ເດ້ ພີ່ນ້ອງເອີຍ. ເອົາໃຫ້ອ້າຍເພິ່ນເຮັດກ່ອນ ພີ່ນ້ອງ ເຮົາມາຄຸຍທາງນີ້ຕໍ່ກ່ອນບັດທີນີ້ເນາະ ໃຫ້ອ້າຍເພິ່ນດຳເນີນກ່ອນ ດຽວຊິໃຫ້ອ້າຍເພິ່ນເປີດນ້ຳເປີດຫຍັງໃຫ້ເບິ່ງ. ໂອ້ ກໍໃກ້ຊິແລ້ວແລ້ວເດ້ວ່າຊັ້ນ ໄວດີນີ້ພີ່ນ້ອງ ແລ່ນມາເກືອບບໍ່ທັນເນາະ. ໃສ່ນ້ອງວິເດ້? ນ້ອງວິເຮັດກິນ. ເຮັດກິນ. ໂດຍ. ໂອ້ ເພິ່ນເຮັດກິນຫຍັງຫະ? ກຳລັງມາ ຈີ່ໝາ. ຈີ່ໝາ. ໂດຍ. ວື ຄືຊ່າງໄດ້ແທ້ ອັນ ກິນຊີ້ນໝາບໍ່? ຊຸມເຈົ້າກໍກິນໝາບໍ່? ໂດຍ ກິນໝາ. ໝາມັນລົດຢຽບແລ້ວກິນ. ອ້າວ ພີ່ນ້ອງ ແລມໂບ້. ເພື່ອເປັນອາຫານເນາະ ບໍ່ວ່າກັນພີ່ນ້ອງເອີຍ ຂອງກິນຂຶ້ນຢູ່ກັບຜູ້ມັກເນາະ. ໂດຍ. ຜູ້ໃດບໍ່ກິນກໍກາບຂໍໂທດຂໍອະໄພພີ່ນ້ອງເອີຍ. ຂຸດມັນຊິແລ້ວແລ້ວ ຂຸດ. ໂອ້. ອອກມາພີ້ລະ ນີ້ຖ້າແຕ່ຫ້ອງນ້ຳ ນ້ຳນັ້ນແຫຼະ. ຍັງປະມານ 2 ແມັດນີ້. ໃສ່ເບິ່ງ ພາມາເບິ່ງຢູ່ ພາມາເບິ່ງຢູ່. ໂອ້ ອັນນີ້ຂຸດແບບນ້ຳ ແບບວ່າບໍ່ໃຫ້ນ້ຳມັນໄຫຼເຂົ້າເຮືອນ. ໂດຍ. ປ້າ ຜູ້ພີ່ນ້ອງເອີຍ ສຸດເລັ່ງບາດນີ້ ນ້ຳລົງມາແຕ່ພູນີ້ໄຫຼລົງພຸ້ນເບິດເລີຍ. ໂດຍ. ເນາະ ມັນບໍ່ເຂົ້າມາເຮືອນເດັດຂາດບາດນີ້. ໂດຍ. ໄດ້ແລ້ວ ສ່ຳນີ້ກໍໄດ້ແລ້ວ. ໂດຍ. ເນາະ ບໍ່ຕ້ອງເດິກປານໃດກໍໄດ້. ໂດຍ. ສ່ຳນີ້ກໍຖືວ່າປ້ອງກັນກະແສນ້ຳທີ່ມັນລົງມາແຕ່ພູເນາະ. ໂດຍ. ກະແສນ້ຳມັນພັດອີ່ຫຍັງ ປະຕຶງຕວງເຈົ້າຫັ້ນແຫຼະເນາະ. ເຈົ້າມັກອັນນັ່ງຢູ່ໃຫ້ລົມພັດກົ້ນວ່າຊັ້ນຊະ ພີ່ນ້ອງເອີຍເນາະ. ກິນທວນໆລົງມາແລ້ວພີ່ນ້ອງເອີຍ ລົງມາພຸ້ນບາດນີ້. ໂດຍ. ມັນຊິບໍ່ຕຳເຮືອນນ້ອງເຈົ້າບໍ່? ບໍ່ ມັນກໍມີໝ່ອງລົງຢູ່ເນາະ. ໂດຍ ມື້ນີ້ມັນມາເອົາມາພີ້ເລີຍ. ອໍ ກ່ຽວມາພີ້ເລີຍ. ກ່ຽວມາຕາລາງເຮືອນນີ້ແຫຼະ. ພີ່ນ້ອງເອີຍເນາະ ໄປ ມາພີ້ ມາພີ້ຊັ້ນເນາະ ມາເບິ່ງທາງນີ້ກ່ອນ. ລູກບີເອີຍ ລົງມາພີ້ນີ້ເດີ ແລ້ວລະບໍ່ເນາະ? ເຫັນເພິ່ນໃສ່ຊຸດນັກຮຽນກິນນີ້ງາມໆເດ້ພີ່ນ້ອງເອີຍເນາະ ເຮັດຕະໄມຢູ່. ນາງວິພາວະດີ ພີ່ນ້ອງເອີຍເນາະ. ເອົາ ອັນເຫັນແມ່ເພິ່ນອັນນັ້ນບໍ່ກິນນີ້ ເບິ່ງຢູ່ຫັ້ນເນາະ. ເຂົ້າເບິ່ງແມ່ເພິ່ນກ່ອນພີ່ນ້ອງເອີຍ. ແມ່ ຮູ້ສຶກວ່າເຫັນແມ່ເພິ່ນຄືໂກດ ຄືແຖຫົວບໍ່? ໂດຍ. ໂອ້. ໂກດ ຢ້ານມັນເຫົ່າຫຼາຍ ຢ້ານ. ເພິ່ນໂກນຫົວ. ໂດຍ. ຮ້ອນກອກບາດນີ້ພີ່ນ້ອງ ເຢັນຈ້ອຍໆເນາະເອື້ອຍເນາະ. ນອນຢູ່ນີ້ ອັນນັ້ນມີຫຍັງກໍຢູ່ພີ້ເບິດພີ່ນ້ອງເອີຍເນາະ. ອັນ ໂດຍ ລົດຄົງລົດເຂັນເອົາລົງມາລຸ່ມເບິດເລີຍ. ສະບາຍບາດນີ້ເນາະ. ໂດຍ. ມັນຈັ່ງເຢັນ ເຢັນໄດ້ຢູ່ຕາລ່າງນີ້ ມັນ ໂດຍ ມັນບໍ່ຮ້ອນເນາະ ເພາະວ່າມັນຜ່ານໂຕນີ້ອີກຈຸດໜຶ່ງເດ້ ເຢັນ. ຄັນມື້ໃດມັນຮ້ອນແຮງກະເອົາພັດລົມລົງໃຫ້ເປີດໃຫ້ເພິ່ນນຳເດີ. ໂດຍ. ນ້ຳຢົງນ້ຳເຢັນກິນປົກກະຕິຢູ່ບໍ່? ໂດຍ. ຄັກລະ ຄັກແລ້ວພີ່ນ້ອງເອີຍເນາະ. ໂອ້ຍ ແຕ່ກໍຄືເວົ້າຫັ້ນແຫຼະເນາະ ເຮົາມີເຄື່ອງໃຊ້ໄຟຟ້າ ເຮົາກໍຕ້ອງເພີ່ມພາລະໃຫ້ເຮົາອີກໜ້ອຍໜຶ່ງ ກໍບໍ່ເກີນໂຕດອກເນາະ. ໂດຍ. ໄດ້ຢູ່ດອກພີ່ນ້ອງ ເດືອນໜຶ່ງ 40-50 ພັນ ກໍພໍໄດ້ຢູ່ ຫາ ຄຳວ່າເຮົາບໍ່ຂີ້ຄ້ານຫາວຽກຫາງານນະ. ໂອ້ ເຢັນເດ້ນີ້. ໂອ້ ພີ່ນ້ອງເອີຍ ນ້ຳເຢັນຈ້ອຍໆບາດນີ້ເນາະ. ຂອງຢູ່ຂອງກິນ ກິນບໍ່ເບິດບໍ່ຫຍັງໃຊ້ໄດ້ເນາະ. ໂດຍ. ເອົາ ງາມແຫຼະ ພໍດີສ່ຳນີ້ພີ່ນ້ອງເອີຍ. ໃຫຍ່ກວ່ານີ້ກະມັນເກີນຄວາມຈຳເປັນວ່າຊັ້ນຊະ. ອັນນີ້ກະພໍດີພໍດີ ແບບວ່າໃຫ້ເພິ່ນ ลิ้ມລອງຄວາມເຢັນຂອງຕູ້ເຢັນເນາະ. ໂດຍ. ຢູ່ທາງເອເຊຍເຮົານີ້ຊິໃຊ້ຕູ້ເຢັນເດ້ພີ່ນ້ອງເອີຍເນາະ. ແຕ່ຖ້າໄປທາງຝັ່ງພຸ້ນ ຢູໂຣບ ຝັ່ງສະຫະລັດອາເມລິກາພຸ້ນນະ ເພິ່ນຊິໃຊ້ຕູ້ຮ້ອນ ຕ່າງກັນເດ້ພີ່ນ້ອງເອີຍເນາະ. ເພາະວ່າທາງພຸ້ນມັນຊິໜາວຊິເຢັນ ຈຳເປັນຕ້ອງໃຫ້ມັນອຸ່ນໃນເຮືອນໃນຊານວ່າຊັ້ນຊະ. ແຕ່ທາງເຮົານີ້ບໍ່ໄດ້ພີ່ນ້ອງເອີຍເນາະ ຕ້ອງຫາຕູ້ເຢັນແລ້ວ ຍາມນີ້ບໍ່ໄຫວ ຮ້ອນເນາະ. ໂດຍ. ທຳສົງການຊ່ວງຫຍັງກໍຫຼິ້ນຢູ່ບໍ່? ເຈົ້າກໍຢູ່ພີ້ ມີຫຼິ້ນຄືກັນບໍ່? ສົງການແບບຫົດນ້ຳຫົດຫຍັງກັນນີ້? ຫົດນ້ຳບໍ່ແຫຼະ ບໍ່ຫຼິ້ນແຫຼະ. ບໍ່ໄດ້ມີເນາະຢູ່ພີ້ເນາະ. ໂດຍ ບໍ່ຫຼິ້ນແຫຼະ. ປະເພນີບໍ່ຄືກັນ ເພາະວ່າທາງເພິ່ນເປັນຊົນເຜົ່າເນາະ. ທາງເຮົານີ້ ຫ້ວຍ ພີ່ນ້ອງເອີຍ ໂອ້ໂຕ ປຽກຕອດຍອດແລ້ວ ຄຳແລ່ນເຂົ້າເຮືອນໃດນີ້. ເປັນຈັ່ງໃດ ອັນ ເອື້ອຍ ສະບາຍດີບໍ່? ສະບາຍດີເນາະ. ກິນແລ້ວບໍ່ເຂົ້າມື້ນີ້? ມີຫຍັງກິນມື້ນີ້? ຮະ? ຊີ້ນແຫ້ງ. ກິນຊີ້ນແຫ້ງ. ໂດຍ ຊີ້ນແຫ້ງປານັ້ນ. ໂອ້ ອັນນັ້ນໝານັ້ນ. ເອົ້າ ພີ່ນ້ອງ ກິນເບິດຄອບຄົວອີ່ຫຼີຊັ້ນນີ້. ໂດຍ ເຮັດຊີ້ນແຫ້ງເອົາ. ເອົາ ນີ້ກໍຢ່າດຣາມ່າລາວເດີພີ່ນ້ອງເດີເນາະ. ອັນນີ້ເປັນອາຫານອີກຢ່າງໜຶ່ງ. ສ່ວນຫຼາຍຂຶ້ນໄປທາງພີ້ກັບໄປຫວຽດນີ້ເປັນອາຫານຫຼັກເລີຍເດ້ເນາະ. ໂດຍ. ຍົກຕົວຢ່າງຂ້າມໄປຫວຽດນີ້ ໂອ້ຍ ພີ່ນ້ອງເອີຍ ຂາຍກັນແບບຕະຫຼາດເລີຍເດ້ເນາະ. ກໍຂໍໂທດຂໍອະໄພຫຼາຍໆ ຖ້າຜູ້ຄົນບໍ່ຮັບປະທານວ່າຊັ້ນຊະ. ແຕ່ທີ່ບໍ່ວ່າກັນເນາະ ນີ້ເນາະ ມັນກໍເປັນອາຫານອີກຢ່າງໜຶ່ງຫັ້ນແຫຼະເນາະ. ໂດຍ. ແຊບເນາະ. ແຊ ຊາກແລ້ວ. ຍອດຊີ້ນແມ່ນໝາ ພີ່ນ້ອງເອີຍ, ຍອດປາແມ່ນອຽນ ວ່າຊັ້ນຊະ, ຍອດສ້ຽນແມ່ນໜາມ, ຍອດທາມແມ່ນຫ້ວຍ, ຍອດກ້ວຍແມ່ນບີ. ໂອ້ ພີ່ນ້ອງເອີຍ ເນາະ. ໄປ ອອກມານອກກ່ອນບາດນີ້ເນາະ, ຢາກມາໂອ້ມາລົມນຳລູກວິເດ້ ພີ່ນ້ອງເອີຍເນາະ. ເພິ່ນໄປທາງອັນໃດ ດຽວເອີ້ນເພິ່ນລົງມາແດ່ເນາະ. ດຽວຊິມີລາງວັນໃຫ້ເພິ່ນນຳໄດ້ມື້ນີ້ ພີ່ນ້ອງເອີຍ. ຄວາມຈິງແລ້ວ ມື້ນີ້ພີ່ອາລິສາເພິ່ນຢາກໃຫ້ທາງບ່າວຈັນນະພາລູກວິໄປທ່ຽວຕະຫຼາດເນາະ, ເນື່ອງໃນວຽກງານ ຫຼືວ່າມັນກາລະເວລາບໍ່ເໝາະສົມ, ບ່າວຈັນກໍເລີຍຊິບໍ່ໄດ້ພານ້ອງເພິ່ນໄປ ພີ່ນ້ອງເອີຍເນາະ. ມີແຕ່ຊິໃຫ້ແລມໂບ້ ມື້ວ່າງໆ ໃຫ້ແລມໂບ້ເພິ່ນພາໄປເອງກໍໄດ້ເນາະ, ເຮົາມອບເປັນເງິນໃຫ້ນ້ອງເພິ່ນເລີຍລະກັນ ພີ່ນ້ອງເອີຍເນາະ. ເພາະວ່າພາໄປກະມັນຄືບີບບັງຄັບນ້ອງເພິ່ນໃຫ້ຊື້ໂພດຫັ້ນນະເນາະ. ອັນນີ້ໃຄແນ່ເອົາເງິນໃຫ້ແລ້ວເພິ່ນຈັດການຢາກໄດ້ຫຍັງເປັນສິ່ງທີ່ເພິ່ນຢາກໄດ້ວ່າຊັ້ນຊະເນາະ. ກະບໍ່ວ່າກັນຕອນນັ້ນ ພີ່ນ້ອງເອີຍ. ເອົາ ດຽວຕຽມເງິນໄວ້ໃຫ້ນ້ອງເພິ່ນ ກັບຕຽມເງິນຈ່າຍຄ່ານ້ຳປະປາເລີຍມື້ນີ້ ພີ່ນ້ອງເນາະ. ແປັບໜຶ່ງ. ຫ້ອຍ ຄືຊິເສົ້າແທ້ມື້ນີ້ລະ ເປັນຫຍັງບໍ່? ບໍ່ສະບາຍບໍ່? ຮະ? ໂອ້ຍ ບໍ່ໄດ້ເປັນຫຍັງເດ້ນີ້. ເປັນຫຍັງ ເປັນຫຍັງ? ສະບາຍດີປ້າລຸງກ່ອນໄວ. ສະບາຍດີເນາະ. ຫາກັນມາແຕ່ໂຮງຮຽນບໍ່? ມາແຕ່ໂຮງຮຽນ. ຊິເສົ້າໆ ເປັນຫຍັງເດ້ລູກຫຼ້າບາດນີ້ ພີ່ນ້ອງເອີຍເນາະ. ຜູ້ໃດຮ້າຍ? ມີຄົນຮ້າຍບໍ່? ບໍ່ເປັນຫຍັງດອກເນາະ. ລະບ່າວກຳລັງຊິມາໃສ່ນ້ຳໃຫ້ເຈົ້າໄດ້ນີ້ເດີເນາະ, ຊິໄດ້ອາບນ້ຳ ບໍ່ຕ້ອງໄປທາງອື່ນແລ້ວບາດນີ້ເດີເນາະ, ອາບຢູ່ໃນຫ້ອງນ້ຳເຈົ້າເລີຍເນາະ. ຄວາມຈິງມື້ນີ້ທາງແມ່ອາລິສາເຈົ້າວ່າຢາກໃຫ້ລະບ່າວນີ້ພາເຈົ້າໄປຕະຫຼາດເນາະ, ແຕ່ວ່າລະບ່າວຍາກວຽກຫຼາຍທາງ ລະບ່າວຊິບໍ່ໄດ້ພາເຈົ້າໄປເດີ. ໂດຍ ດຽວໃຫ້ເຈົ້າພາລະບ່າວເຈົ້າໄປເອງເດີ. ໂດຍ ອັນໜ້າເປັນຫຍັງ ໜ້ານີ້ເປັນຫຍັງ? ຮະ? ມີຫຍັງຖືກບໍ່? ແມ່ນດື້ໄປຈັກອັນນີ້. ຢາງບໍ່? ຢາງໝາກມ່ວງບໍ່? ແມ່ນຫຍັງຊັ້ນ? ເອີຍ ພີ່ນ້ອງ ດີຖ້າບໍ່ຖືກຕາເນາະ. ເອົາ ດຽວໃສ່ອັນແລມໂບ້ ອັນ ລົງມາພີ້ກ່ອນ ແລມໂບ້ ມາເບິ່ງເງິນນຳລູກນຳຫຼານກ່ອນໄວ. ລົງມາພີ້ກ່ອນ. ດຽວຊິຈ່າຍເງິນໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ. ແມ່ອາລິສາ ນ້ອງວິເພິ່ນຝາກເງິນມາໃຫ້ເນາະ 2,000 ບາດ ພີ່ນ້ອງເອີຍ. ວ່າຈັນໄປແລກເປັນເງິນກີບເນາະ ຕົກຢູ່ 1,260,000 ພີ່ນ້ອງເອີຍເນາະ. 1,260,000 ແຕ່ວ່າຈັນແບ່ງຊື້ອັນໄມ້ແຂວນນຳເມື່ອກີ້ນີ້ ພີ່ນ້ອງເອີຍເນາະ. ກະຊິເອົາໃຫ້ນ້ອງເພິ່ນ 1,200,000 ກີບເນາະ. ມາພີ້ ມາພີ້ ຢືນຮຽງກັນຢູ່ພີ້. ເນາະ. ລູກວິເພິ່ນເປັນຫຍັງຄືເສົ້າແທ້? ຮະ? ເປັນຫຍັງຄືເສົ້າມື້ນີ້? ໂອ້ ຈັກນຳລາວ. ຫິວເຂົ້າບໍ່? ຮະ? ໂອ້ຍ ຢ່າງໍແງເດີເຮີ້ຍເນາະ. ຢ່າງໍແງເດີ ຕັ້ງໃຈຮຽນເດີເນາະ. ເຮືອນຊານເຈົ້າກໍມີແລ້ວລູກຫຼານເອີຍເນາະ, ນ້ຳໃນອີ່ຫຍັງກໍຄົບ. ເຊົ້ານີ້ກໍໄປສົ່ງລາວ. ສົ່ງໃຫ້ໄປຮຽນ. ບໍ່ໃຫ້ຢູ່. ໃຫ້ໄປຮຽນຕະຫຼອດລະ ແຕ່ລະມື້. ເວລາແມ່ເຈົ້າບອກ ອັນເພິ່ນໂທມາບອກມາຫຍັງກໍບໍ່ແມ່ນວ່າເພິ່ນຮ້າຍເດີລູກຫຼານເດີ. ເພິ່ນສອນເຈົ້າ ຢາກໃຫ້ເຈົ້າເປັນຄົນດີເດີເນາະ. ເພິ່ນຮັກເຈົ້າຫັ້ນແຫຼະ ເພິ່ນຈຶ່ງບອກເນາະ. ບໍ່ແມ່ນຊິໄປຄຽດເພິ່ນເດີ. ໄດ້ຍິນບໍ່? ເນາະ ພີ່ນ້ອງເນາະ. ເອົາ ເດັກນ້ອຍ ພີ່ນ້ອງເອີຍ ຄ່ອຍບອກຄ່ອຍສອນເອົາເນາະ. ເອົາ ມື້ນີ້ລາວບ່າວຊິມອບເງິນຈຳນວນ 1,200,000 ກີບ ໃຫ້ທາງນ້ອງວິກັບແລມໂບ້ເດີ. ໂດຍ ເອົາໄວ້ໃຊ້ຈ່າຍໃນຄົວເຮືອນ ຫຼືວ່ານ້ອງເພິ່ນຢາກໄດ້ຫຍັງເປັນພິເສດ ກະພານ້ອງເພິ່ນໄປຊື້ເອົາເນາະ. ໂດຍ ແຕ່ເກົ່າກໍໄປຕະຫຼາດເຊໂປນພຸ້ນບໍ່? ໄປ ຂີ່ລົດນັ້ນ ລົດຂີ້ຮ້າງຫັ້ນບໍ່? ໂດຍ ໂອ້ ພີ່ນ້ອງເອີຍ ຮອດຢູ່ບໍ່ນັ້ນກໍໄດ້? ຮອດ. ອໍ ຄ່ອຍໄປ. ເນາະ ພີ່ນ້ອງເນາະ. ເອົາ ອີຫຼ້າ ຮັບເອົາເງິນຂອງແມ່ເຈົ້າກ່ອນເນາະ. ນົບມືເອົາ ນົບມືນຳແມ່ເພິ່ນ. ໂດຍ ເອົາເນາະ ເກັບໄວ້. ເອົາໄວ້. ເນາະ. ເອົາ ແລ້ວກໍຂອບມົກຂອບໃຈທາງແມ່ອາລິສາເຈົ້ານີ້ເດີເນາະ. ອວຍພອນໃຫ້ເພິ່ນແດ່ລູກຫຼ້າ. ພິ່ນເອົາເງິນໃຫ້ ແລ້ວກະຊ່ອຍເຮືອນຊານເຈົ້າຈົນແລ້ວຈົນທົ່ວເນາະ. ເວົ້າອວຍພອນໃຫ້ແມ່ເຈົ້າແດ່. ອວຍພອນນະ ໂຕກ່ອນ ຄືເກົ່າ ຄືອວຍພອນຄືເກົ່າເຈົ້າຫັ້ນແຫຼ້ວ. ຂອບຄຸນເດີ ແມ່ລິສາເດີ ມາຊ່ອຍຫຼານນ້ອງວິເດີ ຫຼານລຳໂບເດີ ໃສ່ນ້ຳໃຫ້ລະ ໃຫ້ເງິນ ໃຫ້ຫຼານ 200,000 ເດີ. ໂດຍ ຕອນນີ້ຕໍ່ໄປໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ໂດຍເນາະ. ເອົາ ເຕີຍ ອີ່ຫຼ້າ ອີ່ຫຼ້າ ເຕີຍ ຖືໄວ້ກ່ອນ ຖືໂລດ ນົບມືໂລດເນາະ ບໍ່ເປັນຫຍັງ. ເວົ້າ ເວົ້ານັ້ນ ເວົ້າ. ພໍນີ້ຕໍ່ໄປໃຫ້ລ່ຳໃຫ້ລວຍ ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຍືນໃຫ້ຍາວ ສາທຸ. ເນາະ ພີ່ນ້ອງເນາະ. ເອົາເກັບໄວ້. ສ່ວນຫຼາຍເຈົ້າເອົາ ເພິ່ນເອົາເງິນເອົາຫຍັງໃຫ້ແລ້ວ ເຈົ້າເອົາໄວ້ນຳໃຜ? ເອົາໄວ້ນຳລາວບ່າວບໍ່ ຄືເອົາໄວ້ເຈົ້າເອງ? ໄວ້ນຳລາວບ່າວ. ສ່ວນຫຼາຍຊິເອົາໄວ້ນຳເຈົ້າເນາະ. ໂດຍ. ກະເວລາເພິ່ນຂໍກະເອົາໃຫ້ເພິ່ນເນາະ. ໂດຍ. ເວລາ ຊື້ບັດເຕີມເງິນ ຊື້ຢູ່ຊື້ກິນເນາະ. ໂດຍ. ນີ້ກະຕັ້ງແລ້ວ ໄປຕັ້ງໃຫ້ແລ້ວ ໄປຕັ້ງເຮົາໃຫ້ແລ້ວກະຢູ່ສູນພຸ້ນກະ 90 ພັນແລ້ວ. ແຕ່ລະເດືອນມັນບໍ່ເປືອງ ອັນນີ້ມັນເປືອງ ຊິວຕະຫຼອດເລີຍ. ເຮົາຕ້ອງແບບຈ່າຍເປັນລາຍເດືອນເອົາ ມັນຈັ່ງບໍ່ເປືອງ. ໂດຍ. ເນາະ ຄັນມາເຕີມຄູ່ມື້ນີ້ ມື້ລະ 10 ພັນ 10 ພັນນີ້ ໂອ້ ບໍ່ໄຫວເດ້ເນາະ. ໂດຍ. ເອີຍ ເນາະ ພີ່ນ້ອງເນາະ. ເອົາ ຈັ່ງໃດກະດຽວຊິມາລໍເບິ່ງນ້ຳບາດນີ້ເນາະ. ໂດຍ. ມີແຕ່ຝາກໃຫ້ທາງອ້າຍເພິ່ນເຂົ້າຄົວເຂົ້າຫຍັງໃຫ້ເດີບາດນີ້ເນາະ ໂດຍ ພີ່ນ້ອງເນາະ. ກະມື້ນີ້ລະວ່າເອົາຊື້ນີ້ມາໃຫ້ລູກຫຼ້າ. ເຫັນແມ່ເຈົ້າວ່າເຈົ້າບໍ່ມີໂຕນີ້ເນາະ ໄມ້ແຂວນ ພີ່ນ້ອງເອີຍ ນີ້ເນາະ ໄມ້ແຂວນເສື້ອຜ້າເນາະ 30 ເອົາອັນໜຶ່ງຊື່ໆ. ຫຶ? ເອົາອັນໜຶ່ງຊື່ໆ. ເອົາເບິດນີ້ແຫຼະ ຊື້ມາໃຫ້ເບິດແຫຼະເນາະ ເຜື່ອເຈົ້າມີເສື້ອຫຼາຍເດ້ບັດແຫຼະເນາະ. ເສື້ອຈັກໂຕ ເສື້ອເຈົ້າ? ບໍ່ຫຼາຍ ບໍ່ເຖິງດອກອັນນີ້. ອັນນີ້ອັນດຽວນີ້ກໍເຫຼືອອີກແມ່ນບໍ່? ເອົາ ອັນນີ້ກໍເກັບໄວ້ເນາະ ບັດເທື່ອເຈົ້າໃຫຍ່ເຈົ້າຫຍັງມາແລ້ວກໍມັນໃຊ້ ບໍ່ແມ່ນຊິຖິ້ມມື້ດຽວເດ້ນີ້ເນາະ ເກັບໄວ້ເດີ. ມອບໃຫ້ 30 ອັນເລີຍມື້ນີ້ເນາະ. ເອົາ ເກັບໄວ້ເດີ. ພີ່ນ້ອງເອີຍ ໂອ້ຍ ລູກວີເພິ່ນເສົ້າເດ້ມື້ນີ້ ພີ່ນ້ອງເອີຍເນາະ. ແຕ່ເກົ່າຫົວຍິ້ມແຍ້ມ ເປັນອີ່ຫຍັງເນາະມື້ນີ້ ພີ່ນ້ອງເອີຍເນາະ. ເອົານ້ຳເຢັນລູບເອົາເດີພີ່ນ້ອງເອີຍ ເດັກນ້ອຍເນາະ ເປັນເນາະ. ຢ່າດື້ລູກຫຼ້າເດີ ເຊື່ອຟັງລາວບ່າວ ແລ້ວກໍເຊື່ອຟັງທາງແມ່ເພິ່ນບອກເພິ່ນສອນເດີເນາະ. ໃຫຍ່ເດ້ນີ້ພີ່ນ້ອງເອີຍ ເປັນສາວແລ້ວ ມາເທື່ອໜ້ານີ້ ຫ້ວຍ ເນາະ ຈະວ່າຊິໄດ້ອັນມາກິນໜັງງົວນຳເພິ່ນຈັກນີ້ເນາະ. ເອົາລູກເອົາຜົວແລ້ວນີ້ ມາແລ້ວ ມາໄດ້ກິນແລ້ວ. ແຕ່ວ່າມີຫຍັງກະຕິດຕໍ່ຫາລາວບ່າວເດີ. ເຈົ້າສົ່ງສຽງເປັນຢູ່ເດ້ເນາະ ເກັ່ງເດ້ ເຫັນອັນວ່າໃຊ້ໂທລະສັບກໍເປັນເດ້ນີ້ພີ່ນ້ອງເອີຍເນາະ. ສົ່ງສຽງຫາບ່າວຈັນໄດ້ສະບາຍເນາະ. ເກັ່ງ ເກັ່ງ ເກັ່ງ. ພະຍາຍາມຮຽນໃຫ້ເກັ່ງເດີ. ຮຽນນີ້ບໍ່ຈຳເປັນຕ້ອງຮຽນເກັ່ງເດີລູກຫຼ້າເດີ ຕາມທີ່ລາວບ່າວເຄີຍມີປະສົບການມາເນາະ. ຮຽນນີ້ບໍ່ຈຳເປັນຕ້ອງເກັ່ງທຸກວິຊາເນາະ ໃຫ້ເຈົ້າເກັ່ງຢ່າງໃດຢ່າງໜຶ່ງກໍໄດ້ ແຕ່ວ່າໃຫ້ເອົາຕົວລອດໄດ້ເນາະ. ຮຽນສ່ຳໃດກໍໄດ້ ແຕ່ວ່າໃຫ້ນຳໃຊ້ໃຫ້ເປັນເນາະ. ບໍ່ໃຫ້ປຶກໄປເບິດຄູ່ອັນຫັ້ນນະເນາະ ພໍໄດ້ທຸກຢ່າງກໍພໍເນາະ. ຢ້ານວ່າຢາກໃຫ້ເກັ່ງແລ້ວມັນເປັນໄປບໍ່ໄດ້ ຄົນເຮົາພີ່ນ້ອງເອີຍ ຊິເກັ່ງເບິດເລີຍເນາະ ເປັນໄປບໍ່ໄດ້ເນາະ. ຕ້ອງເອົາຢ່າງໃດຢ່າງໜຶ່ງທີ່ເຈົ້າມັກວ່າຊັ້ນຊະເນາະ. ມັນຈັ່ງຊິເຮັດໃຫ້ເຮົາອອກມາດີ ວຽກງານໂຕໃດທີ່ເຮົາມັກນີ້ ມັນຈະອອກມາດີ ໂຕທີ່ເຮົາຮັບຜິດຊອບນະເນາະ. ໃຫຍ່ມາຢາກເປັນຫຍັງເກາະ? ໂອ້ ມັນຕ້ອງຮູ້ເດ້ເນາະ ຕ້ອງມີແນວຢາກເປັນແລ້ວເວົ້າ. ເບິ່ງລັກສະນະຄົນກ່ອນ. ເບິ່ງຍາກເດີພີ່ນ້ອງເອີຍ ເບິ່ງຄົນໃນບາດນີ້ເນາະ ຄິ້ວລົກໆ ໃຫ້ກວ່ານົກເຄົ້າຕາໂປ. ຊິວ່າເປັນແພດເປັນໝໍກໍຊົງຊິຢ້ານເຂັມຢ້ານຫຍັງຊ້ຳ ເບິ່ງຄົນບໍ່ໄດ້ດອກເນາະ. ເປັນຄູ ຄູຊິເປັນສອນໄດ້ຢູ່ບໍ່? ເບິ່ງຄົນໃຈຮ້ອນນີ້ບໍ່ໄດ້ດອກນີ້ພີ່ນ້ອງເອີຍເນາະ. ເປັນ ເປັນແມ່ຄ້າບໍ່? ແມ່ຄ້າກໍຊົງຊິບໍ່ໄດ້ ຕ້ອງຊິກິນເອງເບິດ ອັນນີ້ພີ່ນ້ອງ ຊື້ມາຂາຍເນາະ. ຊື້ມາຫ້ອຍຂາຍ ຕົວເອງກິນເບິດຊື່ໆນີ້ເນາະ. ສຶກສາເບິ່ງເດີເນາະ ສຶກສາເບິ່ງ ຖ້າເຈົ້າໃຫຍ່ມາເຈົ້າອາດຊິຮູ້ດອກ ຕອນນີ້ຍັງບໍ່ທັນຮູ້ດອກວ່າຢາກເປັນຫຍັງນະພີ່ນ້ອງເອີຍເນາະ. ພຸ້ນວ່າເຈົ້າອາຍຸຈັກປະມານ 20 ກວ່າປີ ຫຼືວ່າ 30 ປີຂຶ້ນໄປພຸ້ນ ຊິຮູ້ດອກວ່າຢາກໄດ້ຫຍັງ ມີຫຍັງນະເນາະ. ຕອນຍັງນ້ອຍຍັງບໍ່ຄິດຫຍັງດອກພີ່ນ້ອງ ຄິດແຕ່ຢາກຫຼິ້ນຢ່າງດຽວເນາະ ແລມໂບ້ເນາະ. ໂດຍ. ເອົ້າ ຊັ້ນລະບ່າວລາກ່ອນຊະມື້ນີ້ເດີ ມື້ໜ້າຊິແວະມາຫຼິ້ນນຳໃໝ່ເດີເນາະ. ສະບາຍດີ. ສະບາຍດີ. ເນາະ ງາມໆນີ້ກວ່າເນາະ ງາມຄືຄົນນີ້ກວ່ານີ້ເນາະ. ໂອ້ຍ ໝໍນີ້ ມາ ອັນນີ້ກ່ອນພີ່ນ້ອງ ມາຈ່າຍເງິນໃຫ້ທາງອ້າຍເພິ່ນກ່ອນ. ເພິ່ນກຳລັງຕິດ ກຳລັງຕັ້ງ ກຳລັງຕໍ່ກອກເຂົ້ານີ້ເດ້ເນາະ. ຊິໃຫ້ເພິ່ນໂຄ້ງລົງມາໃສ່ ຖັງນ້ຳເພິ່ນນີ້ເນາະ. ອັນນີ້ຫ້ອງນ້ຳຫ້ອງທ່າເພິ່ນກະຖືວ່າສະອາດສະອ້າງດີພີ່ນ້ອງເອີຍ ເພິ່ນກະບົວລະບັດປັດເກ່ຍໄດ້ສະອາດເນາະ. ຍູ້ແມ່ເພິ່ນຂຶ້ນມານີ້ເລີຍເນາະ ເວລາຖ່າຍ ເວລາເຂົ້າຫ້ອງນ້ຳ. ໃກ້ແລ້ວ ໃກ້ແລ້ວວ່າຊັ້ນພີ່ນ້ອງເອີຍ ຕັ້ງໂມຕົງໂມເຕີຮຽບຮ້ອຍແລ້ວທາງນີ້ເນາະ. ມາເປີດນ້ຳໄລ່ກາວກ່ອນກໍໄດ້. ໄລ່ເປີດນ້ຳເບິ່ງກ່ອນຢູ່ເນາະ. ຢາກເຫັນນ້ຳໄຫຼຈວດນີ້ນະພີ່ນ້ອງເອີຍ ນ້ຳໄຫຼໄຟສະຫວ່າງເພິ່ນວ່າ. ນ້ຳປິດຢູ່ອ່າງ. ຫາ ຮຽບຮ້ອຍສະບາດນີ້. ອັນໂຕນີ້ຊິເປັນອີກເຮືອນຫຼັງໜຶ່ງແມ່ນບໍ່? ແມ່ນ ເຮືອນ ເຮືອນຫຼັງນັ້ນພຸ້ນເນາະ ເຮືອນຂອງນ້ອງແລມໂບ້ພຸ້ນ. ມັນຊິເປັນແບບນີ້ເດ້ ມໍເຕີເພິ່ນນີ້ ເປັນແບບນີ້ ນີ້ປະຕູນ້ຳເພິ່ນເອີ້ນເນາະ. ມໍເຕີ ເວລາເພິ່ນມາຢາມນ້ຳຢາມຫຍັງກໍມາຢາມຢູ່ນີ້ເດ້ເນາະ ອ້າຍເນາະ. ເຮົາໃສ່ໜ້ອຍໃສ່ຫຼາຍເຮົາເບິ່ງຢູ່ນີ້. ເດ້ ນ້ຳກຳລັງມາ. ນ້ຳເພິ່ນປິດໃນອ່າງພຸ້ນຕິ. ແມ່ນແລ້ວ ຕໍ່ນີ້ຕ້ອງໄດ້ປິດ. ໂອ້ ຖ້າເຮົາຕໍ່ນີ້ເຮົາຕ້ອງປິດນ້ຳກ່ອນ ບໍ່ຊັ້ນມັນກໍລຳບາກແລ້ວເນາະ. ປີດ ປີດ ປີດຢູ່ຊັ້ນ ມັນກໍປຽກເບິດແລ້ວນີ້. ມັນບໍ່ແມ່ນສົງການເດ້ພີ່ນ້ອງເອີຍ. ມີແຕ່ລະວັງອັນບໍ່ໃຫ້ເດັກນ້ອຍເດັກຫຍັງມາເຄາະມັນແຕກມັນຫຍັງຫັ້ນແຫຼະ ເພາະວ່າມັນເປັນຢາງເນາະ ມັນບໍ່ແມ່ນເຫຼັກ. ລະວັງເດັກນ້ອຍມາຢຽບມາໂຄມເດີເນາະ ຮັກສາເອົາ ແລະເພິ່ນຕິດຕັ້ງໃຫ້ເດ້ ບໍ່ແມ່ນຖືກໆເດ້ນີ້ພີ່ນ້ອງເອີຍ 4 ລ້ານກີບພຸ້ນເດ້ເນາະ. ລວມທັງຕໍ່ເຂົ້າຫ້ອງນົງຫ້ອງນ້ຳເພິ່ນໄລ່ລວມແລ້ວນະ ກະຕົກເປັນເງິນກີບ 4 ລ້ານ ເປັນເງິນບາດ 6,500 ພີ່ນ້ອງເອີຍເນາະ. ກຳລັງຕິດຕັ້ງຢູ່ພີ່ນ້ອງ. ມາຊະເນາະ ອັນມີຜູ້ໃດຜູ້ໜຶ່ງກໍໄດ້ມາເອົາ ມາຮັບເງິນກ່ອນເນາະ ມານັບເບິ່ງເງິນນຳກັນກ່ອນ ເພາະວ່າທາງອ້າຍເພິ່ນກໍສາຍຈວດພີ່ນ້ອງເອີຍເນາະ ແລ່ນມາເກືອບບໍ່ທັນ. ມາເດີວ່າຊັ້ນ ມາຮອດຊິແລ້ວແຫຼະ. ໂອ້ ໄວອີ່ຫຼີ ສົມວ່າສີ່ໜຸ່ມຊຸ່ມໃຈດີແລ້ວນີ້ພີ່ນ້ອງເອີຍ. ກົກເຮືອນທ່ຽງຊ້ຳ. ອັນໃດກົກບໍ່ທ່ຽງ? ເຮັດ ແລ້ວກໍໃຫ້ເພິ່ນຕໍ່ວາວອອກມາພີ້ໜ້ອຍໜຶ່ງເນາະ ພໍໄດ້ລ້າງນ້ຳລ້າງໃນຢູ່ຂ້າງນອກກໍໄດ້ຫັ້ນນະ ເວລາບໍ່ຢາກເຂົ້າຫ້ອງນ້ຳເນາະ. ມາບ່າວເຈົ້າຫັ້ນແຫຼະ ຄືມາຮັບເງິນພີ້. ຫ້ວຍ ເອີ້ນເອົາເງິນຄືຍາກແທ້ນີ້ພີ່ນ້ອງເອີຍເນາະ ຮຸບເມືອເລີຍເດ້ນີ້. ມາ ເອົາເນາະ ນີ້ເປັນຄ່າເຂົ້ານ້ຳຂອງນ້ອງບິເພິ່ນເດີພີ່ນ້ອງເດີ ຈຳນວນ 4 ລ້ານກີບເນາະ ເນາະ ນັບເບິ່ງນຳກັນເດີເນາະ. ໂດຍ ຂອບໃຈຫຼາຍໆ ນັບເບິ່ງ ນັບເບິ່ງກ່ອນ. ຄັນມັນເກີນກໍງຽບໆໄປເລີຍ ຖ້າມັນບໍ່ພໍຈັ່ງທວງເອົາເນາະ. ແຕ່ວ່າມັນເກີນຢູ່ຈັກໄດ້ນັບຄັກນີ້ເດ້ເນາະ ຄືນກັນເດ້. ລາຄານີ້ເລີຍບໍ່ອ້າຍ ແຕ່ລະຄົວເຮືອນນີ້? ບໍ່ອ້າຍ ບາງເທື່ອກໍຊິຫຼຸດລົງ. ແມ່ນ ບາງເທື່ອ ແລ້ວແຕ່ເຮົາ ມັນໄກເຮົາ ເຮົາຕໍ່ ແລ້ວແຕ່ໜ້າງານນະ. ຖ້າບາງບ່ອນ ແມ່ນ ປົກກະຕິເລີ່ມຕົ້ນ 3 ລ້ານ 5 ແຕ່ວ່າຖ້າວ່າມີຂ້າມທາງບໍ່ ມັນຊິເຮັດຍາກນະ. ລາຄາມັນກໍຊິສູງຂຶ້ນໜ້ອຍໜຶ່ງ. ແຕ່ສົມມຸດວ່າຕໍ່ເຂົ້າຫ້ອງນົງຫ້ອງນ້ຳແບບນີ້ກໍຊິເພີ່ມເນາະ. ໂດຍ ໂດຍ ເອົາ ຊ່ອຍກັນແດ່ເດີເນາະ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ພີ່ນ້ອງເອີຍເນາະ ທີມງານ ເບິ່ງກ່ອນ ເບິ່ງຢູ່ທາງຫຼັງເພິ່ນນະ ພີ່ນ້ອງເອີຍເນາະ. ນ້ຳປະປາເຊໂປນເດີພີ່ນ້ອງເດີ. ເອົາ ຂອບໃຈຫຼາຍໆເນາະ ມື້ໜ້າມື້ໃດຊິເຂົ້າມາອັບເດດເບິ່ງ. ມື້ນີ້ໄປກ່ອນ ມື້ນີ້ເນາະ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ. ໄປ ສະບາຍດີເດີອ້າຍເດີ ໂດຍ ຂອບໃຈ. ໄດ້ແລ້ວລະ ບໍ່ມີບັນຫາດອກພີ່ນ້ອງເອີຍ. ຄືຕອນນີ້ເພິ່ນຍັງປິດນ້ຳຢູ່ອ່າງໃຫຍ່ຢູ່ ຍັງທົດລອງບໍ່ໄດ້ ເພາະວ່າເພິ່ນຈຳເປັນຕ້ອງປິດກ່ອນ ເພາະວ່າມັນຊິເຮັດວຽກຍາກ ເພິ່ນວ່ານະເນາະ. ຕາມຂັ້ນຕອນເພິ່ນພີ່ນ້ອງເອີຍ. ເອົາເນາະ ຈື່ໜ້າຈື່ຕາເພິ່ນໄວ້ພີ່ນ້ອງເອີຍ ມື້ໜ້າມື້ໃນ ຖ້າຊິເອີ້ນໃຊ້ອີກກໍຊິໂທຫາຕິດຕໍ່ເພິ່ນນີ້ແຫຼະເນາະ. ສາຍນ້ຳພີ່ນ້ອງ ສາຍປ່ອຍນ້ຳທາງນີ້. ເອົາ ເວົ້ານົວຫົວມ່ວນນຳອ້າຍເພິ່ນນີ້ເດີພີ່ນ້ອງເດີ. ມື້ນີ້ເນາະ ກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີເນາະ ພີ່ນ້ອງເນາະ ເອື້ອຍອາລິສາເນາະ. ເພິ່ນເປັນຄົນໄທ ແຕ່ວ່າເພິ່ນໄປຢູ່ທາງຕ່າງປະເທດເນາະ. ເພິ່ນຊື່ນຊອບ ແລ້ວກະອີ່ຕົນທາງນ້ອງວິ ແລະ ຄອບຄົວເນາະ. ເພິ່ນກະຢາກໃຫ້ມັນສົມບູນແບບວ່າຊັ້ນຊະ ແລ້ວກະຕໍ່ເຕີມເນາະ. ການທີ່ເຮົາຊົດຊ່ວຍຄອບຄົວໜຶ່ງນີ້ ມັນຕ້ອງເກີດຈາກຄວາມຮັກ ແລ້ວກະຄວາມເພິ່ງພໍໃຈ ແລ້ວກະເກີດອີ່ຕົນສົງສານວ່າຊັ້ນຊະ ພີ່ນ້ອງເອີຍ. ບໍ່ຢາກໃຫ້ຄິດວ່າກະຈຸກໝ່ອງດຽວເດີພີ່ນ້ອງເດີເນາະ. ມື້ນີ້ຂອບມຸກຂອບໃຈຫຼາຍໆ ທີ່ເຂົ້າຮັບເຂົ້າເບິ່ງເຂົ້າຊົມນຳພີ່ນ້ອງເອີຍເນາະ. ຂອບພະຄຸນຫຼາຍໆ. ມື້ນີ້ສະບາຍດີ ໄປແລ້ວເນາະ ໄປ. ໄດ້ກິນເຂົ້າແລ້ວບໍ່? ຮະ? ກິນເຂົ້າບໍ່? ໂອ້ຍ ບໍ່ເປັນຫຍັງດອກເນາະ. ເອົາໂລດ ເອົາໂລດ. ກິນຊີ້ນມາ. ໂອ້ຍ ຂ້ອຍບໍ່ໄຫວໂຕນັ້ນ. ໂອ້ຍ ຂ້ອຍຂໍໂທດຂໍອະໄພຫຼາຍໆ ຂ້ອຍບໍ່ໄດ້ກິນໂຕນີ້ເນາະ. ເອົາ ແຊບຢູ່ດອກພີ່ນ້ອງເອີຍ ຜູ້ມັກເນາະ.